ປະເທດລາວ, ດິນແດນແຫ່ງພູເຂົາ ແລະ ແມ່ນ້ຳ, ທີ່ດິນທີ່ແກະສະຫຼັກຮ່ວມກັນ ບໍ່ພຽງແຕ່ບັນຈຸລະຫັດພັນທຸກຳຂອງພູເຂົາ ແລະ ແມ່ນ້ຳ, ຍັງໄດ້ສ້າງອະນາຄົດແຫ່ງບົດກະວີ. ຢູ່ທີ່ນີ້, ຊີວິດທີ່ງຽບສະຫງົບ ປະສານກົມກຽວກັບການພັດທະນາຢ່າງມີຊີວິດຊີວາ, ຖັກແຊວຮ່ວມກັນຮູບພາບທີ່ສົດໃສຂອງອາລະຍະທຳ. ປະເທດລາວ ຮັກຊີວິດທີ່ງຽບສະຫງົບ ດ້ວຍຄວາມປາດຖະໜາທີ່ຂັບເຄື່ອນລົມ ແລະ ຄື້ນຟອງ. ມັນເປັນຜູ້ຮັກສາປະຫວັດສາດ, ຍັງເປັນຜູ້ສະແຫວງຫາການພັດທະນາ. ມັນແນມເບິ່ງດິນແດນແຫ່ງປະຫວັດສາດ, ເທິງທ້ອງຟ້າທີ່ຫ່າງໄກ, ຈັບມືກັບຈີນ ແລະ ກະໂລກ, ມອງໄປສູ່ອະນາຄົດ, ເດີນທາງຢ່າງບໍ່ຢຸດຢັ້ງ. ບ້ານໃກ້ເຮືອນຄຽງປະເທດລາວ. ໄປທິດເໜືອຕາມເສັ້ນທາງດ່ວນວຽງຈັນ-ວັງວຽງ, ທີ່ທ່ານຈະເດີນທາງຜ່ານຫຼາຍກວ່າ 100 ກິໂລແມັດ. ສ່ວນໜຶ່ງຂອງອາຄານໂຮງງານສູງສີຂີ້ເຖົ້າ ພາຍໃຕ້ພູເຂົາສີຂຽວ ຄ່ອຍໆປາກົດຂຶ້ນ. ໂຮງງານແຫ່ງນີ້ຖືກສ້າງຂຶ້ນໃນປີ 1990 ຂອງສະຕະວັດຜ່ານມາ ເພື່ອປະກອບສ່ວນໃຫ້ແກ່ການກໍ່ສ້າງພື້ນຖານໂຄງລ່າງ ໃຫ້ແກ່ການພັດທະນາເສດຖະກິດຂອງປະເທດລາວ. ໂຄງຮ່າງຂອງມັນກາຍເປັນສັນຍະລັກແຫ່ງຜົນສຳເລັດດ້ານອຸດສາຫະກຳຂອງປະເທດຊາດ, ໄດ້ຖືກອະທິບາຍຢ່າງລະອຽດຢູ່ໃນເງິນກີບລາວໃບລະ 5000 ກີບ. ທ່ານ ວິກິດ ສຸວັນນະລາດ ອາຍຸ 60 ປາຍປີແລ້ວ, ໄດ້ດີ້ນຮົນຢູ່ທີ່ນີ້ເກີນເຄິ່ງຊີວິດ. ຕອນຍັງໜຸ່ມ, ລາວໄດ້ເຂົ້າຮ່ວມໃນການກະກຽມການກໍ່ສ້າງໂຮງງານຊີມັງ, ຖືກແຕ່ງຕັ້ງໄປປະເທດຈີນຮຽນຮູ້ຊຸດເຕັກນິກການຜະລິດຊີມັງທີ່ສົມບູນ. ຫຼັງຈາກກັບມາ, ລາວໄດ້ເຮັດວຽກເລີ່ມຈາກເຕັກນິກຈົນຮອດຮອງຜູ້ອຳນວຍການໂຮງງານ. ເວລາທີ່ດີທີ່ສຸດຂອງໄວໜຸ່ມປະສົມປະສານຢ່າງເຕັມສ່ວນເຂົ້າໃນວັນສະຫງ່າລາສີຂອງໂຮງງານຊີມັງແຫ່ງນີ້. ໃນປະຫວັດສາດຂອງປະເທດລາວ ບໍ່ມີໂຮງງານຊີມັງຈັກແຫ່ງ, ຊີມັງທັງໝົດນັ້ນກໍແມ່ນອາໄສການນຳເຂົ້າ, ມີລາຄາແພງ. ສຸດທ້າຍພວກເຮົານັ້ນກໍໄດ້ກໍ່ສ້າງໂຮງງານຊີມັງຂອງພວກເຮົາເອງ. ຈື່ໄດ້ວ່າໃນເວລາທີ່ພວກເຮົານັ້ນເລີ່ມຕົ້ນການກໍ່ສ້າງຄັ້ງທຳອິດນີ້, ບັນຍາກາດຄຶກຄື້ນຫຼາຍ, ເກີດການສະເທືອນອັນໃຫຍ່ຫຼວງ, ນັ້ນກໍຄືຄວາມພາກພູມໃຈຂອງພວກເຮົາ. ຈີນໄດ້ຊ່ວຍສ້າງຕຶກອາຄານໂຮງງານຜະລິດ ແລະ ກໍສະໜັບສະໜູນດ້ານເຕັກນິກ. ເດືອນພະຈິກປີ 1994 ໂຮງງານຊີມັງວັງວຽງໄດ້ຜະລິດຊີມັງກາກະທິງຖົງທຳອິດ. ປະເທດລາວຈຶ່ງໄດ້ມີຊີມັງຂອງຕົນເອງ. ຄວາມຕ້ອງການເກີນການສະໜອງໃນຕະຫຼາດ ໄດ້ສ້າງເປັນຍີ່ຫໍ້ຂອງຕົນເອງແລ້ວ. ໃນເວລານັ້ນກໍມີຄວາມຫຍຸ້ງຍາກຫຼາຍທີ່ຈະຊື້ຊີມັງ, ແຕ່ວ່າການຂາຍຊີມັງນີ້ກໍງ່າຍຫຼາຍ. ລູກຄ້າກໍຕ້ອງຈ່າຍເງິນກ່ອນໜຶ່ງອາທິດ, ລຽນຄິວຮັບເອົາສິນຄ້າ. ລູກຄ້າຜູ້ໜຶ່ງນະກໍຈົ່ມກັບຂ້ອຍວ່າ ເປັນຫຍັງນະມັນກໍຈຶ່ງຍາກຫຼາຍທີ່ຊື້ຊີມັງຂອງເຈົ້າ? ຂ້ອຍເອງນະກໍເອົາເງິນໄປຊື້ຄຳຢູ່ຕະຫຼາດນະ, ພວກເຂົານະກໍເອົາໃຫ້ຂ້ອຍທັນທີໂລດ. ເປັນຫຍັງນະຊື້ຊີມັງຂອງເຈົ້ານະຈຶ່ງມີຄວາມຫຍຸ້ງຍາກຫຼາຍແທ້? ລາວກໍໃຈຮ້າຍ, ໃຈຮ້າຍທີ່ສຸດເລີຍໃດ໋ ທີ່ມາຊື້ຊີມັງຂອງຂ້ອຍນີ້ນະ. ລາວໃຈຮ້າຍ ຍ້ອນວ່າໄດ້ຊ້າ. ໂຮງງານຊີມັງວັງວຽງນັ້ນກໍເປັນແບບຢ່າງແຫ່ງການຮ່ວມມືລະຫວ່າງຈີນກັບລາວໃນຍຸກນັ້ນ. ຊາວໜຸ່ມມາຈາກທົ່ວປະເທດລາວ ກັບມາເຕົ້າໂຮມກັນຢູ່ທີ່ນີ້ເປັນງວດເປັນງວດ, ສ້າງຄອບຄົວ ແລະ ກໍວຽກເຮັດງານທຳ. 30 ປີຜ່ານມາ, ຄຽງຄູ່ກັບການພັດທະນາຂອງປະເທດລາວ, ຊີມັງແຕ່ລະຖົງໄດ້ຈັດສົ່ງໄປທຸກແຂວງທົ່ວປະເທດ. ບໍ່ພຽງແຕ່ໄດ້ສ້າງຄວາມເຂັ້ມແຂງໃຫ້ແກ່ບ້ານເຮືອນ ແລະ ກໍເສັ້ນທາງຂອງບ້ານປະຊາຊົນເທົ່ານັ້ນ, ຍັງໄດ້ສະໜັບສະໜູນຕຶກອາຄານ ແລະ ໂຮງງານໃຫຍ່ໆ ທີ່ເປັນສັນຍະລັກໃຫ້ແກ່ປະເທດຊາດ. ຟ້າຮ້ອງ ແລະ ຟ້າຜ່າ ປາກົດການທົ່ວໄປໃນເດືອນກໍລະກົດຂອງປະເທດລາວ. ໃນເວລາພຽງ 2-3 ນາທີ, ສະພາບອາກາດສາມາດປ່ຽນແປງຢ່າງຫຼວງຫຼາຍ, ໄດ້ຮັບຜົນກະທົບຈາກພູມສັນຖານ. ປະເທດລາວມີຝົນຕົກຫຼາຍຕະຫຼອດປີ, ປະລິມານນ້ຳຝົນສະເລ່ຍຕໍ່ປີແມ່ນປະມານ 2000 ມິນລີ. ປະລິມານນ້ຳຝົນສູງສຸດປະຈຳປີສາມາດບັນລຸໄດ້ 3750 ມິນລີ. ນີ້ແມ່ນໜຶ່ງໃນສະຖານທີ່ຢູ່ໃນໂລກທີ່ມີຝົນຕົກຫຼາຍທີ່ສຸດ, ເຖິງເກືອບ 100 ມິນລີໃນມື້ດຽວ. ແມ່ນ້ຳຂອງ ແລະ ສາຂາຕ່າງໆ ແລ່ນໄປຕະຫຼອດທາງພາກໃຕ້, ແຍກ ແລະ ກໍລວມເຂົ້າກັນ, ກາຍເປັນລະບົບແມ່ນ້ຳທີ່ໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້, ພັດຜ່ານໄປຫຼາຍພັນກິໂລແມັດໃນປະເທດລາວ, ກະທົບອອກມາເປັນທົ່ງພຽງວຽງຈັນ, ທົ່ງພຽງສະຫວັນນະເຂດ, ທົ່ງພຽງຈຳປາສັກ ແລະ ທົ່ງພຽງອື່ນໆ. ນ້ຳທີ່ໄຫຼລົງມາຈາກພູເຂົາສູ່ທົ່ງພຽງ, ຄວາມແຕກຕ່າງຂອງຄວາມສູງໄດ້ສ້າງພະລັງງານນ້ຳອັນໃຫຍ່ຫຼວງ, ເຮັດໃຫ້ປະເທດລາວສາມາດສະໜອງແຫຼ່ງນ້ຳທີ່ອຸດົມສົມບູນ, ເຮັດໃຫ້ສາມາດພັດທະນາໄຟຟ້ານ້ຳຕົກຕາມເງື່ອນໄຂທ້ອງຖິ່ນ. ຢູ່ທີ່ນີ້, ວິສາຫະກິດຈາກຈີນ ແລະ ກະລາວຮ່ວມມືໃນການກໍ່ສ້າງ ແລະ ດຳເນີນງານສະຖານີໄຟຟ້າລາວນ້ຳມັງ 3, ຫ່າງຈາກນະຄອນຫຼວງວຽງຈັນໄປທາງທິດເໜືອປະມານ 60 ກິໂລແມັດ, ເປັນໂຄງການລວມເອົາການຜະລິດພະລັງງານ ແລະ ຊົນລະປະທານ ປະສົມປະສານກັບການສະໜອງພະລັງງານຂ້າມຊາຍແດນ ເປັນອັນໜຶ່ງອັນດຽວກັນ. ກຳລັງຕິດຕັ້ງຂອງສະຖານີໄຟຟ້າແມ່ນ 220 ເມກາວັດ. ໄຟຟ້າທີ່ຜະລິດໄດ້ນອກຈາກສະໜອງການນຳໃຊ້ພາຍໃນປະເທດ ຍັງໄດ້ສົ່ງອອກປະເທດໄທ. ຕາມການອອກແບບເບື້ອງຕົ້ນເນາະ ຖືວ່າ 60 ເປີເຊັນແມ່ນເຮົາຈະຜະລິດຢູ່ໃນລະດູຝົນ, 40 ເປີເຊັນແມ່ນພວກເຮົາຈະຜະລິດຢູ່ໃນລະດູແລ້ງເນາະ. ຖືວ່າການບໍລິຫານນ້ຳຂອງພວກເຮົາຖືວ່າຈະໄດ້ແລ່ນຕະຫຼອດປີເນາະ. ເນື່ອງຈາກວ່າໄດ້ໃຊ້ວິທີການຜະລິດໄຟຟ້າແບບດູດນ້ຳໃນລະດູແລ້ງ, ຫຼັງຈາກນ້ຳທີ່ເກັບເອົາໄວ້ໃນສະຖານີໄຟຟ້ານ້ຳຕົກໄດ້ປ່ອຍຜ່ານການຜະລິດພະລັງງານແລ້ວ, ຈະສືບຕໍ່ໄຫຼໄປສູ່ລະບົບຊົນລະປະທານຕ່າງໆ, ສະໜອງແຫຼ່ງນ້ຳປະຈຳວັນໃຫ້ແກ່ປະຊາຊົນຢູ່ລຽບຕາມສາຍດັ່ງກ່າວ. ວ່າຈັ່ງຊັ້ນ, ຍ້ອນວ່າເຂື່ອນຂອງເຮົານີ້ມັນເປັນເຂື່ອນອະເນກປະສົງ, ນ້ຳທີ່ຮັບໃຊ້ໃນການຜະລິດພະລັງງານແລ້ວເນາະ, ສິ່ງທີ່ເຫຼືອແມ່ນເຮົາໄປຮັບໃຊ້ລະບົບຊົນລະປະທານ. ສະຖານີໄຟຟ້ານ້ຳມັງ 3 ໃນລະດູການທີ່ແຕກຕ່າງກັນ, ການນຳໃຊ້ຊັບພະຍາກອນນ້ຳແບບຫຼາຍບົດບາດໃນເວລາທີ່ແຕກຕ່າງກັນ ສະທ້ອນໃຫ້ເຫັນເຖິງໂຄງການອະນຸລັກນ້ຳ ແລະ ໄຟຟ້ານ້ຳຕົກຂອງລາວ. ແນວຄວາມຄິດໂຄງການພັດທະນາແບບຍືນຍົງ, ໂຄມໄຟລອຍມາ, ຕາຂ່າຍໄຟຟ້າແຜ່ຂະຫຍາຍໃນທຸກທິດທາງ, ຕົບແຕ່ງໃນຄ່ຳຄືນທີ່ງົດງາມ, ໂດຍເລີ່ມຈາກອຸດສາຫະກຳໄປຫາກະສິກຳ, ຈາກເມືອງຫາບ້ານ, ພະລັງງານທີ່ໝັ້ນຄົງໃນການລ້ຽງປາ, ຄຸ້ມກັນ, ເມື່ອຊົນລະປະທານເປັນສິບພັນເຮັກຕາຂອງຊາວກະສິກອນ, ຄວາມຊຸ່ມຊື່ນຢ່າງລຽບໆ ລະຫວ່າງພູເຂົາຢູ່ເທິງແມ່ນ້ຳລຳເຊ, ລຽບຕາມແມ່ນ້ຳຂອງ, ປະເທດລາວໄດ້ສ້າງແລວທາງພະລັງງານສະອາດທີ່ສະຫງ່າງາມ ທີ່ສະຖານີໄຟຟ້ານ້ຳຕົກດອນສະໂຮງ, ເຄື່ອງຈັກດຽວສີ່ຫົວໜ່ວຍທີ່ມີຄວາມສາມາດທີ່ໃຫຍ່ທີ່ສຸດໃນອາຊີ, ຊຸດຜະລິດໄຟຟ້າກັງຫັນແບບບລູເທີໂບລາ, ປະລິມານການຜະລິດປະຈຳປີ 2 ຕື້ກິໂລວັດຕໍ່ຊົ່ວໂມງ. ເທິງແມ່ນ້ຳອູເປັນສະຖານີໄຟຟ້ານ້ຳຕົກທີ່ໃຫຍ່ທີ່ສຸດໃນລາວ, ສະຖານີເຂື່ອນໄຟຟ້າແບບລົດຂັ້ນນ້ຳອູ. ການຜະລິດພະລັງງານຕໍ່ວິນາທີສາມາດພຽງພໍກັບຄອບຄົວທົ່ວໄປໃນລາວ, ຄວາມຕ້ອງການໄຟຟ້າໃນຊີວິດປະຈຳວັນຕະຫຼອດປີ. ນອກຈາກຕອບສະໜອງຄວາມຕ້ອງການພາຍໃນປະເທດ, ປະເທດລາວຍັງມີກະແສໄຟຟ້າເກີນດຸນເພື່ອຈະສົ່ງອອກໂດຍຜ່ານສາຍສົ່ງໃນທຸກລະດັບ. ພະລັງງານໄຟຟ້າສີຂຽວຈາກລາວໄປໄທ, ຫວຽດນາມ, ກຳປູເຈຍ ແລະ ປະເທດເພື່ອນບ້ານອື່ນໆ, ໄປຍັງສິງກະໂປທີ່ຢູ່ໄກ 2,000 ກິໂລແມັດ. ຄືກັນກັບກຳມະຈອນຂອງສັງຄົມອຸດສາຫະກຳ ເພື່ອໃຫ້ເມືອງ ແລະ ກໍບ້ານຢູ່ທີ່ນັ້ນມີຊີວິດຊີວາ. ປະເທດລາວມັກຖືກເອີ້ນວ່າໝໍ້ໄຟຂອງອາຊີຕາເວັນອອກສຽງໃຕ້. ສະຖານທີ່ຕັ້ງຢູ່ນະຄອນຫຼວງວຽງຈັນ ປະເທດລາວ, ເຂດພັດທະນາກວມລວມໄຊເສດຖານະຄອນຫຼວງວຽງຈັນ, ແມ່ນລັດຖະບານຈີນ ແລະ ກະລາວ ຮ່ວມກັນກຳນົດເປັນໂຄງການຮ່ວມມືລະດັບຊາດ. ຫ່າງຈາກສະຖານີໄຟຟ້າດອນສະໂຮງປະມານ 60 ກິໂລແມັດ. ທີ່ນີ້ບໍ່ພຽງແຕ່ນິເວດອຸດສາຫະກຳວຽງຈັນໃໝ່ ແລະ ເປັນເຂດທີ່ມີການຮ່ວມມືດ້ານການຜະລິດສາກົນ, ທັງເປັນເຂດສາທິດການພັດທະນາການຮ່ວມມືລາວ-ຈີນ. ສະພາບແວດລ້ອມສວນສາທາລະນະທີ່ດີເລີດ ໄດ້ດຶງດູດຫຼາຍກວ່າແປດປະເທດ ແລະ ກໍພາກພື້ນ 126 ບໍລິສັດເຂົ້າມາກ່ຽວຂ້ອງກັບຊີວະວິທະຍາ, ການຜະລິດຜະລິດຕະພັນເອເລັກໂທຣນິກ, ການປຸງແຕ່ງແຜ່ນແພ ແລະ ກະຂະແໜງການຜະລິດອື່ນໆ. ທີ່ນີ້ກໍຍັງໄດ້ກາຍເປັນສະຖານທີ່ທີ່ຊາວໜຸ່ມລາວຫຼາຍພັນຄົນໃຝ່ຝັນ. ໂຮງງານຕັດຫຍິບເບເຕີ ເປັນວິສາຫະກິດທີ່ສຳຄັນຢູ່ໃນສວນ, ມີ 40 ສາຍການຜະລິດ, ມີພະນັກງານ 2,000 ຄົນ, ການອອກແບບຄວາມສາມາດຢູ່ໃນການຜະລິດປະຈຳປີ 20 ລ້ານຊຸດ, ເຄື່ອງນຸ່ງທັກແຊວທຸກຊະນິດ, ນັກລົງທຶນຈີນນຳເອົາເຄື່ອງຈັກຕັດອັດຕະໂນມັດທີ່ກ້າວໜ້າ, ອຸປະກອນຕັດຫຍິບຄອມພິວເຕີ, ໄດ້ສົ່ງຜູ້ຈັດການຈີນ 25 ຄົນມາດຳເນີນການຝຶກອົບຮົມ ແລະ ເປັນຄູຝຶກສອນ. ພຽງແຕ່ໄລຍະສັ້ນປີກວ່າ, ເຕັກໂນໂລຊີການຜະລິດຂອງໂຮງງານຕັດຫຍິບເບເຕີລາວ ໄດ້ພັດທະນາຮອດລະດັບກາງ ແລະ ໂລກແລ້ວ, ໄດ້ສົ່ງອອກໄປຫຼາຍປະເທດ. ເວົ້າເລື່ອງເຄື່ອງມືເຄື່ອງຈັກເນາະ, ເພິ່ນຈະໃຊ້ແບບເປັນເຄື່ອງທີ່ທັນສະໄໝເນາະ, ແບບມັນແຕກຕ່າງຢູ່ບ່ອນວ່າເນາະ, ເຄື່ອງຈັກທີ່ທັນສະໄໝມັນຈະສະບາຍກວ່າການທີ່ເຮົາໃຊ້ມືຕັດເອງ. ຊູຊົງ ອາຍຸພຽງ 23 ປີ ແມ່ນຫົວໜ້າທີມຂອງຫ້ອງຜະລິດຕັດຫຍິບເບເຕີຜູ້ໜຶ່ງ, ເງິນເດືອນຂອງແຕ່ລະເດືອນ 3 ລ້ານກວ່າກີບ. ແມ້ແຕ່ພະນັກງານທຳມະດາຢູ່ໃນໂຮງງານຕັດຫຍິບ, ລາຍຮັບທຽບກັບເງິນເດືອນສະເລ່ຍຂອງທ້ອງຖິ່ນປະມານສອງເທົ່າ. ແລ້ວກໍສະຫວັດດີການອີ່ຫຍັງຕ່າງໆກໍດີເນາະ, ກໍຮູ້ສຶກພາກພູມໃຈດີໃຈເນາະ ທີ່ໄດ້ເກີດເປັນຄົນລາວ. ຄວາມຝັນໃຫຍ່ຂອງຊູຊົງໃນປັດຈຸບັນແມ່ນສາມາດສືບຕໍ່ປັບປຸງຕົວເອງ. ອະນາຄົດ ນາງຫວັງວ່າຈະໄປຢ້ຽມຢາມຈີນ. ຊີວິດຂອງພະນັກງານດີຂຶ້ນເລື້ອຍໆ, ລາຍໄດ້ຂອງລາວກໍດີຂຶ້ນເລື້ອຍໆ, ເຫັນຮອຍຍິ້ມທີ່ສົດໃສຂອງພວກເຂົາທຸກໆມື້ເລີຍ. ເຂດພັດທະນາກວມລວມໄຊເສດຖາໃນມື້ນີ້, ອາຄານທີ່ທັນສະໄໝແຕ່ລະຕຶກທີ່ສ້າງຂຶ້ນຈາກພື້ນດິນ, ການຄາດຄະເນຜົນຜະລິດລວມປະຈຳປີຫຼາຍກວ່າ 37 ພັນຕື້ກີບ, ແກ້ໄຂບັນຫາວຽກເຮັດງານທຳໃຫ້ໄດ້ 10,000 ກວ່າຄົນ. ບໍ່ພຽງແຕ່ວ່າໄດ້ສົ່ງເສີມການຫັນເປັນອຸດສາຫະກຳຂອງລາວເທົ່ານັ້ນ, ຍັງໄດ້ສົ່ງເສີມລະດັບຊາວທ້ອງຖິ່ນອີກດ້ວຍ, ສະໜອງໂອກາດການຈ້າງງານຫຼາຍຂຶ້ນ, ຊຸກຍູ້ການພັດທະນາເສດຖະກິດ, ເສດຖະກິດດິຈິຕອນ. ປີ 2015 ເວລາ 7 ໂມງ, ສູນສົ່ງດາວທຽມຊີຊາງຂອງຈີນ, ການນຳໃຊ້ລູກສອນໄຟ Long March 3B ສຳເລັດການສົ່ງດາວທຽມສື່ສານລາວ 1 ຂຶ້ນສູ່ທ້ອງຟ້າ. ການໃຫ້ບໍລິການຂອງບໍລິສັດດາວທຽມເຮົາເນາະ, ຫຼັກໆກໍຈະແມ່ນການໃຫ້ເຊົ່າຊ່ອງສັນຍານ, ເຊິ່ງວ່າບັນດາຊ່ອງໂທລະພາບຕ່າງໆທັງໝົດໃນປະເທດລາວ ກໍຈະແມ່ນນຳໃຊ້ຊ່ອງສັນຍານຂອງດາວທຽມເຮົາໃນການຮັບສົ່ງສັນຍານເນາະ, ລວມທັງວິທະຍຸອີກດ້ວຍ ແລະ ກໍຈະມີການໃຫ້ບໍລິການ. ສຳເລັດການຍິງດາວທຽມ 1, ສ້າງຕັ້ງຊ່ອງທາງຂໍ້ມູນຂ່າວສານທີ່ອີງໃສ່ພື້ນທີ່, ປາກົດຄວາມຝັນທີ່ດາວທຽມຂອງຄົນມາດົນນານ. ຖ້າເກີດໄພພິບັດເນາະ ກໍຈະນຳໃຊ້ຊ່ອງສັນຍານດາວທຽມເຮົາ ຫຼືວ່າສັນຍານດາວທຽມເຮົາໄປໃນເຂດຫ່າງໄກສອກຫຼີກ, ສັນຍານອິນເຕີເນັດອື່ນໆບໍ່ສາມາດເຂົ້າເຖິງໄດ້ເຈົ້າ. ຜັກດັນເລື່ອງໃໝ່ດ້ວຍກັນ, ເດີນບໍ່ຢຸດ. ພວກເຂົາຢູ່ໃນສາກທີ່ສົດໃສທີ່ສຸດຂອງຊີວິດ, ປະສົບກັບການປ່ຽນແປງຕະຫຼອດເວລາ. ເຕັກໂນໂລຊີໂທລະພາບດິຈິຕອນໃນລາວກໍພັດທະນາຢ່າງໄວວາ, ຮູບພາບອັນໃໝ່ກຳລັງຄ່ອຍໆເປີດເຜີຍ. ຂ້ອຍຊື່ ຈາງຈິນ ມາຈາກນະຄອນຄຸນໝິງ ແຂວງຢູນນານ. ກ່ອນນີ້ຂ້ອຍກໍເຄີຍເຮັດວຽກຢູ່ສະຖານີວິທະຍຸ ແລະ ກໍໂທລະພາບແຂວງຢູນນານ. ຈາງຈິນ ວິສະວະກອນຜູ້ໜຶ່ງ ໃຫ້ການຊ່ວຍເຫຼືອດ້ານວິຊາການໂທລະພາບຂອງປະເທດລາວ, ເຮັດວຽກຢູ່ລາວເປັນເວລາ 17 ປີ. ຫຼາຍປີທີ່ຜ່ານມາ, ການເຮັດວຽກ ແລະ ກໍຊີວິດການເປັນຢູ່ໃນລາວໄດ້ຮັບການປັບປຸງໄວ. ເດັກນ້ອຍກໍໃຫຍ່ຂຶ້ນຄືກັນ. ຄອບຄົວໄດ້ຍ້າຍໄປຢູ່ປະເທດລາວກັບລາວ. ເມຍຂອງຂ້ອຍນະມາຢູ່ທີ່ນີ້ໄດ້ 2-3 ປີກ່ອນ, ເດັກນ້ອຍມາທີ່ນີ້ໃນປີກາຍນີ້. ໄດ້ຮັບປະໂຫຍດຈາກສັງສັນ ແລະ ກໍເພື່ອນຮ່ວມງານຫຼາຍປີທີ່ອົດທົນພະຍາຍາມ. ເຕັກໂນໂລຊີໂທລະທັດດິຈິຕອນບໍ່ມີສາຍທາງບົກເປັນທີ່ນິຍົມໃນປະເທດລາວ. ມີຜູ້ຊົມຫຼາຍກວ່າ 690 ພັນຄົນ. ສັນຍານບໍ່ມີສາຍຍັງໄດ້ປົກຄຸມໄປເຂດຫ່າງໄກສອກຫຼີກຕື່ມອີກ. ສິ່ງທີ່ມີຄ່າກວ່ານັ້ນກໍແມ່ນ ພາຍໃຕ້ການຝຶກອົບຮົມຂອງສັງສັນ, ບໍລິສັດໂທລະພາບດິຈິຕອນລາວຈຳກັດ ມີພະນັກງານທ້ອງຖິ່ນ 48 ຄົນ ກາຍເປັນກຳລັງຫຼັກແຫຼ່ງຢູ່ໃນການຄຸ້ມຄອງການດຳເນີນງານ ແລະ ການບຳລຸງຮັກສາໂທລະພາບດິຈິຕອນ. ວັນທີ 3 ທັນວາ ປີ 2021 ຄວາມຝັນທາງລົດໄຟທີ່ລໍຄອຍມາດົນນານຂອງລາວ ສຸດທ້າຍກໍໄດ້ເກີດຂຶ້ນ. ມື້ນີ້ ທາງລົດໄຟລາວ-ຈີນໄດ້ເປີດບໍລິການຢ່າງເປັນທາງການ, ເປັນຂີດໝາຍເສັ້ນທາງແຫ່ງການເປີດປະຕູສູ່ໂລກພາຍນອກຂອງລາວ ຈາກແຜນຜັງໄປສູ່ຄວາມເປັນຈິງ. ຂະບວນລົດໄຟລ້ານຊ້າງໄດ້ຮັບການດຳເນີນການຢ່າງເປັນທາງການ. ການອອກແບບໂຄງຮ່າງທີ່ຄ່ອງແຄ້ວໃນເວລາທີ່ລົດໄຟແລ່ນ, ມີຄວາມຕ້ານທານ ແລະ ກະສຽງລົບກວນໜ້ອຍທີ່ສຸດ. ຮູບພາບພາຍນອກເປັນທຸງຊາດລາວ, ເປັນທີ່ຮູ້ຈັກກັນໃນນາມຄວາມງາມຂອງທຸງຊາດ. ມື້ນີ້ຂ້ອຍໄດ້ເດີນທາງຈາກລາວໄປຈີນ ລົດໄຟໂດຍສານຂ້າມຊາຍແດນຂະບວນທຳອິດ. ຕອນນີ້ກໍສາມາດເດີນທາງຈາກປະເທດລາວໄປຮອດໂດຍກົງ. 第三个八，8:08号车，咱们的中老铁路的跨国客运通车啦！ ສະຖານີລົດໄຟລາວ-ຈີນນະຄອນຫຼວງວຽງຈັນ ໃນເວລາທີ່ມັນກຳລັງຈະສຳເລັດ, ຄູ່ຜົວເມຍໄດ້ຖ່າຍວິດີໂອໄປຢ້ຽມຢາມພາກສະໜາມ ແລະ ອັບໂຫຼດໄປຍັງສື່ມວນຊົນສັງຄົມ, ກາຍເປັນທີ່ນິຍົມຢ່າງບໍ່ຄາດຄິດໃນຄ່ຳຄືນດຽວ. ຊາວເນັດຈາກທົ່ວໂລກຖາມລາວລາຍລະອຽດເພີ່ມເຕີມກ່ຽວກັບທາງລົດໄຟລາວ-ຈີນ, ຊຸກຍູ້ການອັບເດດວິດີໂອຄວາມຄືບໜ້າຢ່າງຕໍ່ເນື່ອງ. ພາຍໃຕ້ຄວາມຄາດຫວັງຂອງສາມັນຊົນ, ເສັ້ນທາງລົດໄຟລາວ-ຈີນໄດ້ເປີດນຳໃຊ້. ຜູ້ຈັດການຮ້ານຂອງລາວກໍກາຍເປັນບລັອກເກີທີ່ມີຊື່ສຽງ, ທີ່ມີແຟນຄລັບທັງພາຍໃນ ແລະ ກະຕ່າງປະເທດນັບລ້ານຄົນ. ຢູ່ປະເທດລາວນີ້ ບາງຄົນຊິງພາບສ່ວນຫຼາຍແລ້ວກໍແມ່ນຖ່າຍທຳອາຫານປະເພດໃດທີ່ຈະກິນອາຫານຈາກການກິນ. ຫຼັງຈາກນັ້ນກໍແມ່ນສະພາບແວດລ້ອມ, ການດຳລົງຊີວິດ, ຄວາມລຶ້ງເຄີຍກັບການກິນອາຫານຂອງເຂົາເຈົ້ານັ້ນແມ່ນຫຍັງກັນແທ້? ບ້ານອ່າງ ນີ້ແມ່ນຢູ່ໃນແຜນທີ່ໝູ່ບ້ານເທິງພູດອຍທີ່ຫາຍາກ, ໄດ້ຮັບຜົນປະໂຫຍດຈາກທີ່ຕັ້ງພູມສາດທີ່ເປັນເອກະລັກສະເພາະ, ສະພາບອາກາດພິເສດ, ເປັນສະຖານທີ່ທີ່ອຸດົມສົມບູນໄປດ້ວຍໝາກໄມ້ໃນປະເທດລາວ. ສວນໝາກໄມ້ເຕັມໄປດ້ວຍໝາກຈຽງເຫຼື້ອມ ພ້ອມດ້ວຍນ້ຳຕົກໃນຕອນເຊົ້າ, ມີລົດຫວານລອຍຢູ່ໃນອາກາດ, ລະດູເກັບກ່ຽວມາຮອດແລ້ວ. ຕອນເຊົ້າ, ຄູ່ຜົວເມຍຫ້າລາວ ມາທີ່ສວນໝາກຈຽງ, ບ່ອນທີ່ຊາວສວນໝາກໄມ້ ນົງນາວົງ ເຮັດວຽກ, ຖ່າຍວິດີໂອສັ້ນເພື່ອເປັນການໂຄສະນາໝາກຈຽງໃຫ້ລາວໃຫ້ກັບແຟນຄລັບຈີນ. ພວກເຮົາຍັງຕ້ອງການຖ່າຍທອດສົດສິນຄ້າໃນອິນເຕີເນັດ. ໃນທິດທາງນີ້ ມີເລື່ອງລາວຫຼາຍກວ່າ. ພະລັງງານຂອງເຕັກໂນໂລຊີໄດ້ສົ່ງເສີມຢ່າງໄວວາກ່ຽວກັບການຍົກລະດັບ ແລະ ຫັນປ່ຽນລະບົບການຜະລິດ. ຫວານ, ສົ້ມໆ, ມີນ້ຳຫຼາຍ, ໝາກໄມ້ຊະນິດນີ້ກໍມີນ້ຳຫຼາຍ. ນາວົງເຮັດວຽກຢູ່ສວນໝາກໄມ້ແຫ່ງນີ້ ລ້ຽງດູຕົນເອງ ແລະ ກໍລູກສາວ. ຄວາມປາດຖະໜາອັນຍິ່ງໃຫຍ່ຂອງນາງ ແມ່ນມີດິນຕອນໜຶ່ງເປັນຂອງຕົນເອງ, ການສ້າງເຮືອນ, ມີເຮືອນຂອງຕົນເອງກັບລູກສາວ. ປະເທດລາວກຳລັງມີການປ່ຽນແປງທີ່ບໍ່ເຄີຍມີມາກ່ອນ. ການປ່ຽນແປງເຫຼົ່ານີ້ເປັນພາກບັງຄັບ, ກະທົບເຖິງທຸກມຸມຂອງປະເທດລາວ. 8 ໂມງເຊົ້າ, ລົດຕູ້ເຢັນໝາກໄມ້ຈາກປະເທດໄທເດີນທາງຂ້າມຂົວລາວ-ໄທ. ພາຍຫຼັງໄດ້ເປີດບໍລິການຕູ້ຄອນເທນເນີເຢັນລາວ-ຈີນແລ້ວ, ຜັກສົດທີ່ຜະລິດຈາກຈີນ ແລະ ກໍໝາກໄມ້ເມືອງລະດູຮ້ອນ ແລະ ໝາກໄມ້ເຂດຮ້ອນຈາກລາວ ແລະ ໄທ ແລ່ນໄປຫາທັງສອງທິດທາງ. ການຜ່ານດ່ານໄວພາຍໃຕ້ກອບ RCEP ກາຍເປັນທີ່ຊື່ນຊອບໃໝ່ໃນຕະຫຼາດ. ຜູ້ຈັດການຮ້ານລາວທີ່ມີຄວາມກະຕືລືລົ້ນໃນທຸລະກິດ ໄດ້ເພີ່ມທຸລະກິດໃໝ່ຂອງການຂາຍໝາກໄມ້ໂດຍຜ່ານການຖ່າຍທອດສົດ. ອີງຕາມການປ່ຽນແປງຂອງລະດູການ, ໂຄສະນາໃຫ້ຊາວເນັດລາວໄດ້ຮັບໝາກບລູເບີຣີ, ເຊີຣີ, ອະງຸ່ນຈາກປະເທດຈີນ, ໂຄສະນາໃຫ້ຊາວເນັດຈີນໄດ້ຮັບໝາກໄມ້ໃນລາວ ແລະ ກະໄທ, ໝາກທຸລຽນ ແລະ ກະຕົ້ນຊາບູຮານທີ່ເປັນຢາຈີນ. ທາງລົດໄຟລາວ-ຈີນເປີດແລ້ວ, ຈາກນະຄອນວຽງຈັນ, ປະເທດລາວໄປນະຄອນຄຸນໝິງ, ສປ ຈີນ. ການໄຫຼເຂົ້າຂອງສິນຄ້າ ແລະ ປະຊາຊົນດ້ວຍຄວາມໄວສູງກວ່າ 160 ກິໂລແມັດຕໍ່ຊົ່ວໂມງ ແລະ ໃນເສັ້ນທາງສາຍໄໝຫຼັກ. 借助中國四通八達的鐵路網和中歐合作的集裝箱國際鐵路聯運班列，老撾接入了亞歐大陸物流大循環。 ສິ່ງທີ່ມີຄວາມສຸກທີ່ສຸດຂອງນາວາງ ແມ່ນການເປີດທາງລົດໄຟລາວ-ຈີນ. ດັ່ງນັ້ນ, ໝາກໄມ້ຂອງລາວສາມາດໄປຕາມຂະບວນຂົນສົ່ງໝາກໄມ້ໂດຍສະເພາະ, ຂາຍໄປຍັງປະເທດຕ່າງໆຫຼາຍຂຶ້ນກວ່າເກົ່າ. ນາວາງຈຶ່ງໄດ້ບັນລຸຄວາມປາດຖະໜາຂອງຕົນໄວຂຶ້ນ. ສະຖານີລົດໄຟວຽງຈັນໃຕ້, ລົດບັນທຸກທີ່ບັນຈຸຕູ້ຄອນເທນເນີໄປມາເລື້ອຍໆ, ລົດບັນທຸກກຳລັງຂຸ້ນຂ້ຽວເຮັດວຽກ. ແຕ່ລະສາຍສິນຄ້າສາມາດຕອບສະໜອງໄດ້ການເຄື່ອນໄຫວບັນຈຸພ້ອມກັນສຳລັບລົດ 32 ຫາ 40 ຄັນ. ຢູ່ທີ່ສະຖານີວຽງຈັນໃຕ້, ໃຈກາງອາຊີຕາເວັນອອກສຽງໃຕ້, ກາຍເປັນໜຶ່ງໃນສະຖານທີ່ຂົນສົ່ງຂະໜາດໃຫຍ່ຂອງຈຸດເຊື່ອມຕໍ່ລະຫວ່າງບັນດາປະເທດໃນອາຊີຕາເວັນອອກສຽງໃຕ້, ເອີ້ນວ່າປະຕູທາງໃຕ້ຂອງປະເທດລາວໄດ້ເລີຍ. ຕູ້ບັນຈຸເຫຼົ່ານີ້ຈະສົ່ງໄປຈີນ, ຫວຽດນາມ, ສິງກະໂປ ແລະ ປະເທດອື່ນໆໄວທີ່ສຸດ, ສາມາດໄປຮອດບ່ອນໄກຫຼາຍພັນກິໂລແມັດໃນຕອນບ່າຍ. ສຳຄັນກວ່ານັ້ນ, ຄາດວ່າຈະສາມາດເພີ່ມຄວາມເຂັ້ມແຂງໃນອະນາຄົດການເຊື່ອມຕໍ່ກັບເຄືອຂ່າຍທາງລົດໄຟທີ່ສຳຄັນໃນປະເທດຕ່າງໆ, ໃຫ້ຄົນທີ່ມີຄວາມແຮງຈູງໃຈໃນການເດີນທາງຫຼາຍພັນກິໂລແມັດ. ລົດໄຟຂອງພວກເຮົາໃນຂະບວນມື້ນີ້ອອກຈາກສະຖານີວຽງຈັນໃຕ້ເວລາ 2 ໂມງ 50 ນາທີ, ນ້ຳໜັກລວມທັງໝົດກໍແມ່ນ 1859 ໂຕນ. ສະຖານີສຸດທ້າຍຂອງການຂົນສົ່ງກໍແມ່ນເສິງຕູ ແຂວງເສສວນ ຈີນ. ລົດໄຟແລ່ນບໍ່ຢຸດທັງເວັນ ແລະ ຄືນ, ຂ້າມພູເຂົາ ແລະ ແມ່ນ້ຳ, ຂ້າມຂົວ 301 ແຫ່ງ, ສະຖານີ 43 ຈຸດ, ເຊື່ອມໂຍງຈຸດທີ່ຫ່າງໄກສອກຫຼີກແຕ່ລະບ່ອນ, ເລັ່ງໃຫ້ສາຍເລືອດທາງເສດຖະກິດຂອງປະເທດລາວໄດ້ໄຫຼໄປຢ່າງວ່ອງໄວ. ປີ 1970 ໃນສະຕະວັດກ່ອນ ມີຄວາມໝາຍສຳລັບປະເທດລາວແທ້. ທາງດ່ວນເສັ້ນທຳອິດ, ເສັ້ນທາງ 13. ເສັ້ນທາງນີ້ມີບັນຍາກາດກັບອາຊີຕາເວັນອອກສຽງໃຕ້. ເວລາດົນນານຜ່ານມານີ້ ໄດ້ເປັນເສັ້ນທາງຕົ້ນຕໍໃນການຂົນສົ່ງຂອງປະເທດລາວ. ມື້ນີ້ເປີດບໍລິການທາງດ່ວນວຽງຈັນ-ວັງວຽງ ຈົບລົງແລ້ວຢູ່ປະເທດລາວ ທີ່ບໍ່ມີປະຫວັດຂອງທາງດ່ວນ ຮ່ວມກັນກັບທາງລົດໄຟລາວ-ຈີນ ກາຍເປັນສ່ວນສຳຄັນທາງເຄືອຂ່າຍການຂົນສົ່ງຂອງລາວ. ທາງລົດໄຟລາວ-ຈີນ ສານສາຍພົວພັນລະຫວ່າງລາວ ແລະ ເອີຣົບ ເຊື່ອມຕໍ່ແຜ່ນດິນນີ້ທຸກໆຄວາມຝັນ. ເສັ້ນທາງໜຶ່ງແລ່ນຈາກເໜືອຫາໃຕ້. ສິນຄ້າ, ເຕັກໂນໂລຊີ ແລະ ບຸກຄະລາກອນນັບບໍ່ຖ້ວນເຕົ້າໂຮມກັນຢູ່ນີ້ ແລະ ກໍເລີ່ມເດີນທາງອອກຈາກປະເທດລາວໄປຍັງທົ່ວໂລກ. ທາງລົດໄຟຈີນ-ລາວເປີດແລ້ວ. ອຸດສາຫະກຳທ່ອງທ່ຽວເມືອງວັງວຽງໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍ. ນັກທ່ອງທ່ຽວສາກົນເຄີຍໄດ້ໃຫ້ສຳພາດຮູບແບບນະຄອນຫຼວງບູຮານຂອງຫຼວງພະບາງ. ຂີ່ລົດໄຟໄປທາງໃຕ້, ວັງວຽງສາມາດໄປຮອດພາຍໃນ 1 ຊົ່ວໂມງ. ມຸ່ງໜ້າໄປທາງເໜືອຈາກສະຖານີວຽງຈັນ ສາມາດໄປເຖິງໃນ 1 ຊົ່ວໂມງ. ກ່ອນ 6 ເດືອນ ປີ 2024 ວັງວຽງໄດ້ຮັບນັກທ່ອງທ່ຽວຕ່າງປະເທດ 600,000 ຄົນ, ຫຼາຍກວ່າ 100,000 ຄົນແມ່ນມາຈາກຈີນ. ທາງດ່ວນເປີດແລ້ວ, ທາງລົດໄຟກໍເປີດແລ້ວ, ຄົນກໍຫຼາຍ. ດີສຸດແມ່ນເຮັດການທ່ອງທ່ຽວ. ຫຼັງຈາກໂຮງງານຊີມັງໄດ້ສ້າງຂຶ້ນ, ທຸລະກິດກຳລັງຈະເລີນ ໄດ້ນຳເອົາໂອກາດພັດທະນາການທ່ອງທ່ຽວໃຫ້ເມືອງວັງວຽງ. ເສັ້ນທາງເປີດແລ້ວ, ຜູ້ສັ່ງຊື້ກໍມາແລ້ວ ຫຼັງຈາກຊື້ຊີມັງ. ຢູ່ຕໍ່ໜ້າຕຶກຜູ້ຊ່ຽວຊານຂອງໂຮງງານຊີມັງ ມີຕົ້ນອາໂວກາໂດສອງຕົ້ນ, ແມ່ນທ່ານ ວິຄິດ ສຸວັນນະລາດ ເປັນຜູ້ປູກເມື່ອເຂົ້າໂຮງງານທຳອິດ. 30 ປີໄດ້ຜ່ານໄປ, ທ່ານ ວິຄິດ ສຸວັນນະລາດ ເຕີບໃຫຍ່ຈາກເປັນໄວໜຸ່ມ ກາຍເປັນຜູ້ເຖົ້າຜົມຫງອກ, ເບ້ຍໄມ້ກໍເຕີບໃຫຍ່ເປັນຕົ້ນໄມ້ໃຫຍ່, ເຕີບໃຫຍ່ອອກໃບ, ເປັນໝາກດົກໜາ. ຕົ້ນໄມ້ໃຫຍ່ຕັ້ງຮາກຖານຢູ່ໃນແຜ່ນດິນ. ມັນແມ່ນເວລານີ້ທີ່ມີການປ່ຽນແປງຢູ່ຢ່າງໝັ້ນຄົງທີ່ບໍ່ມີການປ່ຽນແປງ. ພື້ນທີ່ໂຮງງານເກົ່າແມ່ນວາງແຜນທີ່ຈະຫັນເປັນສະຖານທີ່ທ່ອງທ່ຽວ. ທ່ານ ວິຄິດ ສຸວັນນະລາດ ສະເໜີວ່າ ຫວັງວ່າຕົ້ນອາໂວກາໂດສອງຕົ້ນນີ້ສາມາດໄດ້ຮັບການຮັກສາເອົາໄວ້. ບໍລິສັດໄດ້ອະນຸມັດການສະເໜີຂອງລາວ. ອາຄານຜູ້ຊ່ຽວຊານໃນອະດີດນີ້ຈະປັບປຸງເປັນໂຮງແຮມພິເສດ ເພື່ອເປັນທາງເລືອກໃຫ້ແກ່ການທ່ອງທ່ຽວແບບຄອບຄົວ. ໝາກອາໂວກາໂດສອງຕົ້ນນີ້ຈະສືບຕໍ່ຢືນຢູ່ທາງເຂົ້າຂອງອາຄານ, ເປັນພະຍານເຖິງເລື່ອງລາວຂອງເວລາ. ອະນາຄົດ, ໂຮງແຮມຫ້າດາວຈະສ້າງຂຶ້ນຢູ່ທີ່ນີ້. ເນີນພູໃນພື້ນທີ່ໂຮງງານຈະໄດ້ຮັບການຍົກລະດັບເພື່ອຄົ້ນຄວ້າ ແລະ ປົກປັກຮັກສາ, ສວນພຶກສາຊາດເຂດຮ້ອນທີ່ປະສົມປະສານການທ່ອງທ່ຽວ ແລະ ແຫ່ງນີ້ອາຄານໂຮງງານພິມໃນໃບ 5,000 ກີບ ຈະຍັງຄົງຮັກສາເອົາໄວ້. ພາຍໃນໄດ້ປ່ຽນເປັນອາຄານກ່ຽວກັບແກ່ນພືດ ແລະ ຫໍພິພິທະພັນທີ່ກ່ຽວກັບວັດທະນະທຳກະສິກຳຂອງລາວ, ເປັນຕຶກອາຄານສັນຍະລັກຂອງຕຶກກວມລວມທັງໝົດ. ມັນຈະໃຊ້ຮູບແບບຊີວິດອື່ນສືບຕໍ່ເຮັດວຽກເພື່ອແຜ່ນດິນນີ້. ປະເທດນີ້ໃນທິດທາງນີ້ມີເລື່ອງລາວຫຼາຍກວ່າ ພະລັງງານຂອງເຕັກໂນໂລຊີໄດ້ສົ່ງເສີມຢ່າງໄວວາ ກ່ຽວກັບການຍົກລະດັບ ແລະ ຫັນປ່ຽນລະບົບການຜະລິດ. ທີ່ນີ້ສະແດງເລື່ອງຕົ້ນໄມ້ ຈາກການອອກໜໍ່ຈໍຈາວກາຍເປັນເຈ້ຍ, ນັບຕັ້ງແຕ່ການສ້າງຕັ້ງຫ້ອງການເພາະພັນ ໄດ້ເພາະພັນເບ້ຍໄມ້ຫຼາຍກວ່າ 10 ລ້ານເບ້ຍ. ຕົ້ນໄມ້ອ່ອນເຫຼົ່ານີ້ທີ່ປູກຂຶ້ນ ໄດ້ບັນຈຸທຸກສິ່ງທຸກຢ່າງທີ່ຈຳເປັນສຳລັບສິ່ງໃໝ່ໆທີ່ຈະງອກຂຶ້ນ. ທຸກເມັດພັນນ້ອຍໆ ລ້ວນແຕ່ໄດ້ຝາກຄວາມມຸ່ງຫວັງອັນເລັກໆນ້ອຍໆ ປ່ຽນແປງອຸດສາຫະກຳເຈ້ຍແບບດັ້ງເດີມຢ່າງມີປະສິດທິຜົນ ຈາກສະພາບຄວາມເສຍຫາຍຕໍ່ສະພາບແວດລ້ອມລະບົບນິເວດ ກາຍເປັນຖືເອົາເຈ້ຍທີ່ປູກປ່າ, ຖືເອົາການປູກປ່າໄມ້ເພື່ອສົ່ງເສີມເຈ້ຍ. ຮູບແບບອຸດສາຫະກຳປະສົມປະສານການປ່າໄມ້ ແລະ ເຈ້ຍ ໄດ້ສະໜອງວິທີການໃໝ່. ສຳລັບການພັດທະນາອຸດສາຫະກຳສີຂຽວ, ປ່າໄມ້ກວ້າງຂວາງເລິກລັບ, ບໍ່ມີມື້ສິ້ນສຸດ, ໝູນໃຊ້ຄວາມໄດ້ປຽບຂອງຊັບພະຍາກອນດິນເຂດຮ້ອນຂອງລາວ. ອຸດສາຫະກຳເກ້ຍຕາເວັນນຳໃຊ້ວິທີການປູກປ່າທີ່ໄວ ໄດ້ແກ້ໄຂຢ່າງມີປະສິດທິພາບກ່ຽວກັບບັນຫາການສະໜອງ ແລະ ຄວາມຕ້ອງການຂອງວິສາຫະກິດເປັນວັດຖຸດິບຊະນິດຕົ້ນໄມ້. ເຕັກໂນໂລຊີການຄຸ້ມຄອງການປູກພືດໄດ້ບັນລຸລະດັບທີ່ກ້າວໜ້າຂອງໂລກ. ດຽວນີ້ ຕົ້ນໄມ້ງວດທຳອິດໄດ້ເຂົ້າສູ່ໄລຍະການໝູນວຽນການຕັດ. ມອງໄປສູ່ອະນາຄົດ, ເຈ້ຍທີ່ໃຊ້ໃນທົ່ວໂລກທຸກໆ 10,000 ໃບ ອາດຈະແມ່ນມາຈາກປະເທດລາວ. ນີ້ແມ່ນຄຳໝັ້ນສັນຍາຂອງ ຊັນເປເປີ ກັບການປະຕິຮູບສີຂຽວ. ການຫັນປ່ຽນເປັນອຸດສາຫະກຳຂອງຊັນເປເປີ ບໍ່ພຽງແຕ່ວ່າຕື່ມເຕັມປະເທດລາວ ທີ່ມີຊ່ອງວ່າງດ້ານເຕັກໂນໂລຊີການຜະລິດເນື້ອເຍື່ອ ແລະ ກໍເຈ້ຍທີ່ທັນສະໄໝ, ຍັງໄດ້ປັບປຸງບັນຫາການປະກອບອາຊີບຂອງປະຊາຊົນທ້ອງຖິ່ນຫຼາຍຮ້ອຍພັນຄົນ. ສຳລັບແຜ່ນດິນແຫ່ງນີ້ ໄດ້ນຳເອົາອະນາຄົດອັນມີຊີວິດຊີວາ, ທັງຕ້ອງການປົກປັກຮັກສາ ແລະ ການພັດທະນາ, ທັງຕ້ອງການພັດທະນາ ແລະ ການປົກປັກຮັກສາ. ໂຄງການເຮືອນສີຂຽວຂອງຊັນເປເປີ ໄດ້ກາຍເປັນຕົວຢ່າງໃນການພັດທະນາແບບສີຂຽວຂອງປະເທດລາວ ແລະ ທົ່ວໂລກ. ໃນປັດຈຸບັນ, ປະເທດລາວແມ່ນກຳລັງຢືນຢູ່ແຖວໜ້າຂອງຍຸກໃໝ່, ດ້ວຍສະເໜ່ທີ່ເປັນເອກະລັກ ແລະ ຄວາມພະຍາຍາມຢ່າງບໍ່ຢຸດຢັ້ງ, ສົນທະນາກັບໂລກ, ສະແດງໃຫ້ເຫັນຄວາມໝັ້ນໃຈ ແລະ ທັດສະນະຄະຕິສູງ, ເຊິ່ງກໍໄດ້ນຳເອົາບຸກຄະລາກອນຈາກທົ່ວໂລກມາຮ່ວມກັນ, ເຊື່ອມຕໍ່ເສັ້ນທາງໄປຍັງທຸກທິດທຸກທາງ, ບຸກເບີກ ແລະ ປະດິດສ້າງຢ່າງຕໍ່ເນື່ອງ, ກ້າວໄປຂ້າງໜ້າ. ປະເທດລາວ, ປະເທດທີ່ມີຊີວິດຊີວາແຫ່ງນີ້, ດ້ວຍຈິດໃຈທີ່ເປີດກວ້າງ ແລະ ຄວາມເຊື່ອທີ່ໝັ້ນຄົງ, ພົບກັບສິ່ງທ້າທາຍ ແລະ ໂອກາດໃນອະນາຄົດ. ໃນຄື້ນທີ່ມີການພັດທະນາຢ່າງຕໍ່ເນື່ອງ, ປະເທດລາວຈະຂີດຂຽນບົດເລື່ອງອັນສະຫງ່າລາສີຂອງຕົນ, ຟ້າ ແລະ ດິນອັນກວ້າງໃຫຍ່, ອະນາຄົດທີ່ສົດໃສ. 起風吹過你炙熱的模樣，雨過的地板流不息，肆意流淌。從北流到南，從血雨到海洋，相偎相依，相互凝聚，共飲水一江。它來自瀾蒼，這條湄公河明亮，肆意曙光，照亮自由的方向，銘刻在古籍中生長，不願做隨波逐流的浪。這條湄公河閃亮無盡的光，澆灌自